ສະບາຍດີ ສະຫວັດດີ ພີ່ໆນ້ອງໆ ພາຍໃນ ຫຼື ຕ່າງປະເທດເນາະ. ມື້ນີ້ລະເປັນເຊົ້າວັນໃໝ່ອີກມື້ໜຶ່ງເນາະ. ເປັນເຊົ້າວັນໃໝ່ ເປັນການສົ່ງທ້າຍປີເກົ່າເນາະ ກໍໃກ້ຊິສຳເລັດເສັດສິ້ນໄປແລ້ວ. ເປັນຈັ່ງໃດເນາະ ລູກໆຫຼານໆເນາະ ພີ່ໆນ້ອງໆ ປະເທດເພື່ອນບ້ານ ຫຼືວ່າຢູ່ປະເທດລາວເຮົາເນາະ ການໄປຫຼິ້ນໄປກິນ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ເນາະ ໄປຫົດນ້ຳດຳຫົວຜູ້ຫຼັກຜູ້ໃຫຍ່ເນາະ ຜູ້ສູງອາຍຸ ຄູບາອາຈານ ເປັນຈັ່ງໃດ ສະໜຸກມ່ວນດີບໍ່? ຄັນວ່າເນາະ ໄດ້ໄປຫົດນ້ຳດຳຫົວ ຊິກັບບ້ານຍັງເຮືອນ ຊິເມືອຄອບເມືອຄົວບໍ່ ຫຼືຊິເມືອບ່ອນທຳງານຢູ່ຕ່າງແຂວງ ຫຼືວ່າຕ່າງປະເທດເນາະ ກະຂໍໃຫ້ລູກໆຫຼານໆນະ ເດີນທາງດ້ວຍຄວາມປອດໄພເດີ ໄປຮອດບ້ານຮອດເຮືອນ ຮອດທີ່ພັກອາໄສເນາະ. ຫຼິ້ນກິນປີໃໝ່ເປັນຈັ່ງໃດ ທຸກໆຄອບຄົວ ປອດໄພດີບໍ່? ປີໃໝ່ເຮົາປີນີ້ເນາະ ກໍໄດ້ຜ່ານໄປເນາະ ພຸ້ນລະປີໜ້າອີກເນາະ ປີ 2026 ເນາະ ຈັ່ງໄດ້ມາພົບມາເຈີກັນອີກ. ຫາເງິນຄຳທີ່ຊອກທີ່ຫາເນາະ ທີ່ເກັບທີ່ກຳ ກະໄດ້ເອົາອອກມາເນາະ ໃຊ້ມາຈ່າຍ ມາຊື້ເຜິ້ງຊື້ທຽນ ຊື້ນ້ຳຊື້ໃນ ໄປບໍລິຈາກ ໄປທຳບຸນທຳກຸສົນເນາະ. ບາງຄົນກະເມັດບໍ່ຫຼາຍເນາະ ບາງຄົນກະເມັດຫຼາຍ ຈັ່ງໃດກະຢ່າມັນເດີ ພີ່ໆນ້ອງໆ ເຮົາຫາເງິນເນາະ ທຸກກີບທຸກສະຕາງ ແລ້ວກະໃຫ້ໄດ້ກິນແດ່ ກະໄດ້ທານນຳເນາະ. ຄັນເຮົາທານໄປແລ້ວ ທຸກກີບທຸກສະຕາງ ລ້ວນແລ້ວແຕ່ມັນເປັນພາລະກຸສົນຂອງເຮົາເນາະ. ເຮົາທານບຸນນີ້ມັນບໍ່ມີວັນເສຍເປົ້າເດີ ທ່ານຜູ້ຊົມເດີ. ປຽບເບິ່ງເຮົາກິນເຂົ້າເນາະ ເຮົາກິນເຮົາກໍອີ່ມ ມັນບໍ່ໄປອີ່ມທ້ອງເນາະ ຄົນນັ້ນຜູ້ບໍ່ໄດ້ກິນ ເພິ່ນວ່າ. ເຮົາທານໄປແລ້ວກໍເປັນພາລະກຸສົນເຮົາ ເອົາໄປຝາກໄປຝັງໄວ້ໃນຫ້ອງສາສະໜາຫັ້ນລະ. ເຖິງຍາມເຖິງເວລາກໍເຮົາໄປ ເຮົາກໍໄດ້ຢູ່ໄດ້ກິນເນາະ. ທຸກຄົນເຮົານີ້ຫຼີກລ່ຽງບໍ່ໄດ້. ໃຜເກີດມາ ມັນກໍອາດຈະເຖິງກົດເຖິງເກນ ເຖິງຍາມມັນກໍອາດຈະໄປເນາະ. ແຕ່ແຕກຕ່າງກັນບ່ອນວ່າ ຜູ້ໄປໄວໄປຊ້າເນາະ ອັນນີ້ມັນຫຼີກລ່ຽງບໍ່ໄດ້. ກະຈັ່ງໃດກໍຕາມ ຍັງມີຊີວິດຢູ່ ແລະໃຫ້ສູ້ເພື່ອຊີວິດ ຊອກເງິນຫາຄຳ ເອົາໃສ່ຄອບໃສ່ຄົວເນາະ. ມີກິນກະກິນໄປ ມີຫຼິ້ນກະຫຼິ້ນໄປ ຫຼິ້ນແລ້ວລະກະຫາ ມາຮອດນີ້ການອວຍພອນໃຫ້ບັນດາທ່ານຜູ້ຊົມ ລູກໆຫຼານໆ ກະຊິພໍພຽງປານນັ້ນລະເນາະ ພໍຫອມປາກຫອມຄໍເນາະ. ສະບາຍດີ ສະຫວັດດີ.